ບັນຫາໂຕນີ້ມັກເປັນສຳລັບມືໃໝ່ເນາະ ກໍຄືບໍ່ເຂົ້າໃຈວ່າເວລາທີ່ຊື້ຫຼຽນໄປແລ້ວ ຫຼຽນມັນໄປຢູ່ໃສເນາະ ຊິເອົາຫຼຽນອອກມາເທຣດນີ້ຈັ່ງໃດເນາະ ງົງ ບໍ່ເຂົ້າໃຈເນາະ. ໂອເຄ ໃນວິດີໂອນີ້ກະສະບາຍດີເນາະ ຄົນທີ່ກຳລັງຮັບຊົມວິດີໂອນີ້ຢູ່ ຕອນນີ້ຢູ່ກັບຊ່ອງຂອງ DMN ເພັດເນາະ. ມື້ນີ້ກະຊິມາສອນ ແລ້ວກະບອກໃຫ້ເນາະ ສາເຫດທີ່ເຮົາບໍ່ເຫັນຫຼຽນ ເວລາທີ່ເຮົາຊື້ຫຼຽນໄປແລ້ວເນາະ ເຮົາບໍ່ເຫັນກະຍ້ອນວ່າມັນເຂົ້າໄປຢູ່ໃນກະເປົາຂອງເຮົານັ້ນເອງເນາະ. ເຮົາກໍກົດເຂົ້າມາຢູ່ບັນຊີຈິງ ແລ້ວກົດລູກສອນຢູ່ນີ້ເນາະ ມັນຈະມີກະເປົາເນາະ ເຫັນບໍ່ ກະເປົາເງິນຂອງເຮົາກັບບັນຊີຈິງເນາະ. ກໍລະນີທີ່ເຮົາຊິເອົາເງິນຈາກກະເປົາມາເທຣດເນາະ ຢ່າງເຊັ່ນ ຂ້ອຍຊິເອົາອອກມາ 100 ນີ້ ເຮົາກໍສາມາດຄລິກເຂົ້າມາເນາະ ເງິນມັນຈະແຍກກັນຢູ່ສອງສ່ວນ ໃຫ້ທຸກຄົນເຂົ້າໃຈງ່າຍໆ ກໍຄືມັນຈະມີໜ້າຂອງບັນຊີຈິງເນາະ ກັບໜ້າຂອງກະເປົາ. ເວລາທີ່ເຮົາບໍ່ຢາກເທຣດແລ້ວເນາະ ເຮົາຢາກເອົາເງິນເກັບເຂົ້າໄປເກັບໄວ້ເນາະ ເຮົາກໍກົດເຂົ້າມານີ້ ແລ້ວເຮົາກໍກົດລູກສອນສະຫຼັບມາເນາະ ໃຫ້ບັນຊີຈິງນີ້ຢູ່ເທິງໆເນາະ. ນີ້ເຮົາກໍກົດສູງສຸດເນີ້ຍ ແລ້ວກໍສະຫຼັບ ນີ້ ເຮົາສາມາດສະຫຼັບເງິນເນາະ ຈາກກະເປົານີ້ມາຢູ່ໃນບັນຊີຈິງເນາະ. ນີ້ເຮົາຈະເອົາອອກມາທັງເບິດເລີຍກໍໄດ້ເນາະ ຫຼືວ່າເຮົາຈະເອົາເຂົ້າໄປເກັບທັງເບິດເລີຍກໍໄດ້ເນາະ. ນີ້ຂັ້ນຕອນສ່ຳນີ້ທຸກຄົນເນາະ ສຳລັບໃຜທີ່ຍັງບໍ່ເຂົ້າໃຈເນາະ ກະວິທີຂັ້ນ ແລ້ວກະເປັນຂັ້ນຕອນງ່າຍໆເນາະ ສຳລັບການເອົາເງິນບັນຊີຈິງອອກມາເທຣດ ແລ້ວກະເອົາເງິນເຂົ້າໄປເກັບໄວ້ເນາະ. ໃຜມີບັນຫາໂຕໃດກ່ຽວກັບເລື່ອງຂອງການເທຣດ XR Trade ເນາະ ດຽວເຈີກັນໃນວິດີໂອໜ້າເນາະ. ສຳລັບວິດີໂອນີ້ເນາະ ວິທີແກ້ໄຂບັນຫາງ່າຍໆ ຝາກໄວ້ພຽງແຕ່ເທົ່ານີ້ເນາະ.